ສະບາຍດີທ່ານຜູ້ຊົມ, ຕອນນີ້ອຸ່ນໃຈຢູ່ທີ່ໃຈກາງນະຄອນຫຼວງພະບາງພີ່ນ້ອງ. ສຳລັບວິດີໂອນີ້ອຸ່ນໃຈຈະພາເດີນທາງອອກຈາກໃຈກາງນະຄອນຫຼວງພະບາງໄປທີ່ສະຖານີລົດໄຟລາວຈີນເນາະ ທີ່ນະຄອນຫຼວງພະບາງ ວ່າສະພາບຖະໜົນຫົນທາງຕອນນີ້ເປັນຈັ່ງໃດແລ້ວພີ່ນ້ອງ. ເພາະວ່າຊ່ວງເດືອນແລ້ວເພິ່ນມີແຈ້ງການວ່າຈະສ້ອມແປງທາງຫຼາຍບ່ອນຢູ່ໃນຂອບເຂດຫຼວງພະບາງພີ່ນ້ອງເອີຍ. ເພາະວ່າຊ່ວງກ່ອນໜ້ານີ້ກະມີຫຼາຍຈຸດຫຼາຍບ່ອນເນາະ ຖະໜົນຫົນທາງເປັນຂຸມເປັນບໍ່, ແຕ່ວ່າບໍ່ຮູ້ວ່າຕອນນີ້ເພິ່ນແກ້ໄຂ ຫຼືວ່າສ້ອມແປງດີສ່ຳໃດແລ້ວ ພີ່ນ້ອງລອງໄປເບິ່ງໄປຊົມນຳກັນເນາະ. ກ່ອນເຮົາຈະເດີນອອກຈາກ ໂຕເມືອງນະຄອນຫຼວງພະບາງ, ອຸ່ນໃຈຈະພາເບິ່ງບັນຍາກາດໃນໂຕເມືອງໜ້ອຍໜຶ່ງພີ່ນ້ອງເນາະ. ຕອນນີ້ກໍຖືວ່າອຸ່ນໃຈຢູ່ທີ່ເສັ້ນທາງໃຈກາງນະຄອນຫຼວງພະບາງເລີຍພີ່ນ້ອງ, ເສັ້ນທາງສີສະຫວ່າງວົງ. ແດດກຳລັງຕ່ຳລົງພີ່ນ້ອງ, ຕາເວັນກຳລັງຕ່ຳລົງເລື້ອຍໆ, ປະມານ 3 ໂມງປາຍຕອນນີ້ພີ່ນ້ອງ. ຊິເຂົ້າ 4 ໂມງນະ, ບໍ່ແມ່ນ 3 ໂມງປາຍ, 4 ໂມງຫຍັງລະ. ຈັກໜ້ອຍຮອດ 5 ໂມງ ເພິ່ນກໍຈະປິດຖະໜົນເສັ້ນນີ້ຢູ່ທາງໜ້າພຸ້ນ ເພື່ອເປັນຕະຫຼາດແລງນັ້ນເອງ. ປົກກະຕິເຂດນີ້ກໍຈະໃຫ້ຈອດມີວັນຄູ່ວັນຄີກເນາະພີ່ນ້ອງ, ແຕ່ວ່າມື້ນີ້ຈອດສອງຂ້າງເລີຍ. ຕອນນີ້ກໍອອກມາຮອດເຂດບ້ານວຽງໃໝ່ ແຖວໆໂຮງຮຽນສັນຕິພາບ. ໃກ້ຊິຮອດ 4 ໂມງ ກໍເລີ່ມ ຖະໜົນຫົນທາງກໍເລີ່ມມີລົດຫຼາຍ ເພາະວ່າຊ່ວງນີ້ກໍເປັນຊ່ວງເລີກວຽກເລີກງານ ເລີກໂຮງຮຽນພີ່ນ້ອງ, ລົດກໍອາດຈະຕິດໆໜ້ອຍໜຶ່ງ. ມາຮອດສີ່ແຍກທາງໜ້ານີ້ກໍ ຄວາມຈິງແລ້ວກໍມີຫຼາຍທາງເນາະ ທີ່ວ່າສາມາດໄປສະຖານີລົດໄຟ, ແຕ່ອຸ່ນໃຈຈະລ້ຽວຊ້າຍພີ່ນ້ອງ, ໄປຊື່ກໍໄດ້ເຊັ່ນກັນ. ແຕ່ອຸ່ນໃຈຈະລ້ຽວຊ້າຍໄປຜ່ານທາງບ້ານຜານົມເນາະ ໃຫ້ທ່ານຜູ້ຊົມໄດ້ເຫັນເຂດບ້ານຜານົມນຳກັນເນາະ. ລ້ຽວຊ້າຍໄປທາງນີ້ເລີຍ. ທາງໜ້ານີ້ກໍມີແຍກເຊັ່ນກັນພີ່ນ້ອງ, ລ້ຽວຊ້າຍກໍຈະຂຶ້ນໄປທາງພຸ້ນແຫຼະ ທາງສະໜາມບິນ. ເຮົາໄປຊື່ໆເລີຍພີ່ນ້ອງ, ໄປຊື່ໆເຂົ້າໄປເຂດທາງບ້ານຜານົມ. ລ້ຽວເຂົ້າໄປທາງຂວານີ້ຖືວ່າໄປສະໜາມກິລາເດີ່ນຮົ່ມເນາະ. ວັດປ່າໂພນເຜົາ ຢູ່ທາງຊ້າຍມືພີ່ນ້ອງ, ຈະເປັນວັດໂພນເຜົາ ກ່ອນຈະລົງໄປສູ່ບ້ານຜານົມ. ກ້າວເຂົ້າສູ່ບ້ານຜານົມພີ່ນ້ອງ. ບ້ານຜານົມກໍຖືວ່າເປັນບ້ານຊົນເຜົ່າໄທລື້ເນາະ ຫຼືວ່າໄຕລື້. ຕົ້ນກຳເນີດກໍມາແຕ່ພຸ້ນລະພີ່ນ້ອງ, ຈາກສິບສອງປັນນາ ສິບສອງພັນນາ ປະເທດຈີນພຸ້ນລະ. ຖືວ່າເປັນບ້ານເກົ່າບ້ານແກ່ຢູ່ໃກ້ໆກັບໂຕເມືອງນະຄອນຫຼວງພະບາງເລີຍ. ສ່ວນວ່າສະພາບຖະໜົນຫົນທາງຕອນນີ້ກໍເລີ່ມເປັນຂຸມເປັນບໍ່, ເຂດນີ້ກໍຖືວ່າຍັງບໍ່ສ້ອມແປງເທື່ອເນາະ, ເສັ້ນທາງນີ້ກໍຍັງເປັນຂຸມບາງຈຸດ, ແຕ່ວ່າບໍ່ເຖິງກັບວ່າຂຸມຫຼາຍ, ແຕ່ກໍເປັນຂຸມ. ສະໄໝກ່ອນກໍຈະເປັນບ້ານເປັນເຮືອນທີ່ວ່າເປັນສະໄຕຂອງເຮືອນໄທລື້ເນາະ, ແຕ່ວ່າດຽວນີ້ກໍປ່ຽນໄປໝົດລະພີ່ນ້ອງ. ແຕ່ກີ້ກໍຈະເປັນບ້ານໄມ້ ເຮືອນໄມ້ຍົກພື້ນ, ແຕ່ຕອນນີ້ຖືວ່າເບິ່ງບໍ່ອອກແລ້ວເນາະວ່າເປັນເຮືອນ ຮູບຊົງດັ້ງເດີມ ຫຼືວ່າເຮືອນຊົງຊົນເຜົ່າໄທລືນີ້ ຖືວ່າເບິ່ງບໍ່ອອກລະ ປ່ຽນເບິດລະພີ່ນ້ອງ. ກະເປັນບ້ານໜຶ່ງ ເປັນບ້ານທີ່ມີຊື່ສຽງທາງດ້ານການຕ່ຳຜ້າຕ່ຳແພພີ່ນ້ອງ. ແຕ່ວ່າບໍ່ແນ່ໃຈຕອນນີ້ເພິ່ນຍັງເຮັດຢູ່ບໍ່ ຍັງຕ່ຳຜ້າຕ່ຳຫູກຢູ່ບໍ່ພີ່ນ້ອງ. ມາກະຖືວ່າຍັງຍາວໄປພີ່ນ້ອງ. ບ້ານຜານົມນີ້ ຕອນນີ້ຄົນຍ້າຍເຂົ້າມາຢູ່ເຂດນີ້ ຖືວ່າເປັນບ້ານທີ່ກວ້າງໃຫຍ່ເລີຍລະ. ເມື່ອກີ້ນີ້ຖ້າມາອີກເສັ້ນໜຶ່ງ ກະຈະມາອອກຢູ່ທາງຂວາມືນີ້ພີ່ນ້ອງ ມາເຊື່ອມໃສ່ກັບເສັ້ນນີ້ເຊັ່ນດຽວກັນ. ຕອນນີ້ຖືວ່າເຂດນີ້ຖືວ່າປູໃໝ່ລະພີ່ນ້ອງ ຖືວ່າປູຢາງລະ ຍັງດຳປີດຢູ່ເລີຍ. ເພາະວ່າກ່ອນໜ້ານີ້ຖືວ່າເຂດນີ້ເປັນຂຸມເປັນບໍ່ໜັກພໍສົມຄວນ ແຕ່ວ່າດຽວນີ້ນີ້ປູຢາງລຽບຮ້ອຍແລ້ວພີ່ນ້ອງ ປູໃໝ່ໆເລີຍ ໜ້າຈະຫາກະປູພາຍໃນມື້ນີ້ມື້ວານນີ້ເບາະ. ໂອ້ ຍັງປຽກຢູ່ເນາະ ຟັງແຕ່ສຽງອັນນ່າ ໝາກຫີນເນາະ ຕິດຢາງລົດ. ປາດໂທ້ພີ່ນ້ອງ ຖືວ່າປູໃໝ່ລະເນາະ ຖືວ່າດີລະເຂດນີ້. ເຂດໃດບ່ອນໃດທີ່ວ່າບໍ່ເປ ບໍ່ເປັນຂຸມຫຼາຍ ເພິ່ນກະເອົາຖົມແຕ່ຂຸມເນາະ ຖົມແຕ່ຂຸມ. ເຂດໃດເປຫຼາຍ ເພິ່ນຈະປູແບບຍາວແບບນີ້ເລີຍ. ວ່າແລ້ວພີ່ນ້ອງ ຍັງໃໝ່ໆສົດໆຢູ່ເນາະ ເພິ່ນກະກຳລັງປູຢູ່. ກະຖືວ່າມື້ກີ້ນີ້ເຫັນດຳປີດຢູ່ ກະໜ້າຈະຫາກະປູມື້ກີ້ນີ້ລະ ມື້ເຊົ້ານີ້ລະພີ່ນ້ອງ. ກຳລັງສີດຢາງພີ່ນ້ອງເອີຍ ກຳລັງສີດຢາງ. ໂອ້ ກະຖືວ່າຊິໄດ້ທາງໃໝ່ແລ້ວເນາະ ຊິໄດ້ທາງບໍ່ເປັນຂຸມເປັນບໍ່ລະພີ່ນ້ອງເອີຍ. ການເດີນທາງໄປມາລະຫວ່າງໃນເມືອງນະຄອນຫຼວງພະບາງໄປຫາສະຖານີລົດໄຟກໍຈະໄດ້ສະດວກສະບາຍຂຶ້ນ ເພາະວ່າຜ່ານມາກໍມີຫາງສຽງຫຼາຍຢູ່ເນາະ ທີ່ວ່າຫຼາຍຄົນກໍຈົ່ມເລື່ອງການເດີນທາງ ທາງເປັນຂຸມເປັນບໍ່ ເພາະວ່າລົດແລ່ນແຕ່ລະວັນນີ້ ໂອ້ຍ ພີ່ນ້ອງ ຫຼາຍເນາະ. ອອກມາໜ້ອຍດຽວກໍມາຮອດເຂດທີ່ວ່າທາງເສັ້ນນີ້ມາເຊື່ອມໃສ່ເສັ້ນທາງເລກທີ 13 ນະພີ່ນ້ອງ. ລ້ຽວຊ້າຍໄປກໍຂ້າມຂົວແມ່ນ້ຳຄານ ຂຶ້ນໄປທາງເໜືອພຸ້ນລະພີ່ນ້ອງ ທາງປາກມອງພຸ້ນລະ. ເຮົາຈະໄປຊື່ເນາະ ໄປຊື່ ໄປສະຖານີລົດໄຟ ແລ້ວກະມີທາງເສັ້ນນີ້ຖືວ່າເຊື່ອມໄປພຸ້ນລະ ວັງວຽງ ນະຄອນຫຼວງວຽງຈັນພຸ້ນລະພີ່ນ້ອງ. ເຂດນີ້ແມ່ນເຂດແກ້ງນູນ ແມ່ນ້ຳຄານ ຢູ່ທາງຟາກເບື້ອງຊ້າຍມື. ທຳມະຊາດດີ ພູຜາປ່າໄມ້ ຖືວ່າງົດງາມເລີຍ. ທາງເຂດນີ້ຖືວ່າດີພີ່ນ້ອງ ດີລະ ເພາະວ່າກ່ອນໜ້ານີ້ຈະເປເປັນຂຸມເປັນບໍ່ ເປັນຈຸດເປັນຈຸດໄປ ແຕ່ວ່າຕອນນີ້ຖືວ່າແປງຄືນໝົດລະເນາະ. ດີລະເຂດນີ້ພີ່ນ້ອງເອີຍ. ເນື່ອງຈາກວ່າທາງເສັ້ນນີ້ເປັນເສັ້ນທາງຫຼວງແຫ່ງຊາດ ເສັ້ນທາງເລກທີ 13 ເໜືອ ກະບາງຄັ້ງບາງຄາວກໍອາດຈະມີລົດຫຼາຍແດ່ໜ້ອຍໜຶ່ງ ໂດຍສະເພາະຈະມີລົດໃຫຍ່ໆ ລົດບັນທຸກ. ຖ້າທ່ານໃດເຄີຍທ່ຽວທາງນີ້ຈະຮູ້ດີເນາະ ໂດຍສະເພາະຕັ້ງແຕ່ເໜືອຈຳໃຕ້ເລີຍແຫຼະພີ່ນ້ອງ. ແຕ່ສ່ວນໃຫຍ່ອຸ່ນໃຈເຄີຍທ່ຽວໄປທາງເມືອງນ້ຳບາກ ກໍຖືວ່າລົດນີ້ຫຼາຍເລີຍລະ. ບ້ານໂນນສະຫວັດພີ່ນ້ອງ. ນີ້ຖືວ່າເປັນບ້ານໂນນສະຫວັດ ກະເປັນອີກບ້ານໜຶ່ງ ບ້ານເກົ່າບ້ານແກ່ເຊັ່ນກັນເນາະ. ສົງໄສລົດໄຟຫາກະມາຮອດບໍ ຫຼືວ່າລົດທີ່ເຫັນສ່ວນຫຼາຍນີ້ກະຈະໄປສົ່ງຜູ້ໂດຍສານຢູ່ສະຖານີລົດໄຟ ຫຼືວ່າຮັບຜູ້ໂດຍສານຈາກສະຖານີລົດໄຟເຂົ້າໄປໃນຕົວເມືອງຫຼວງພະບາງນັ້ນເອງ. ເຂດນີ້ກະຖືວ່າດີແລ້ວເນາະ ທາງຖືວ່າແປງດີໝົດລະ ກະຂີ້ຝຸ່ນກະນ້ອຍລົງພີ່ນ້ອງ. ປົກກະຕິເຂດທາງໜ້ານີ້ແຮງຮ້າຍ ຈຸດໂຄ້ງນີ້ຖືວ່າໝຸ່ນໝົດເລີຍ ຕອນນີ້ເພິ່ນປູລຽບຮ້ອຍລະ ຂີ້ຝຸ່ນກະບໍ່ມີລະພີ່ນ້ອງ. ຄັນທາງດີກະຖືວ່າບໍ່ໄກພີ່ນ້ອງເອີຍ ເພາະວ່າກະມີແຕ່ 10 ປາຍກິໂລແມັດ ອອກຈາກຕົວເມືອງມາຮອດສະຖານີລົດໄຟ ຕອນນີ້ກະຖືວ່າໃກ້ຊິຮອດລະ ເຫັນທາງລົດໄຟລະພີ່ນ້ອງ. ຖືວ່າຂົວຂ້າມທາງຢູ່ທາງໜ້ານີ້ກະເປັນທາງລົດໄຟນັ້ນເອງ ໄປຕື່ມໜ້ອຍໜຶ່ງກະຖືວ່າຮອດລະ. ຮອດແລ້ວພີ່ນ້ອງ ກະຖືວ່າຮອດເຂດສະຖານີລົດໄຟ. ຖ້າໄປຊື່ໆກະໄປຜ່ານເຂດເມືອງຊຽງເງິນ ປະມານ 14 ກິໂລແມັດ ອອກຈາກນີ້ໄປຫາເມືອງຊຽງເງິນ ແລ້ວກະໄປຕາມເສັ້ນທາງເລກທີ 13 ຜ່ານພູຄູນ ວັງວຽງ ນະຄອນຫຼວງວຽງຈັນເນາະ ແຕ່ວ່າກໍຈະມີຫຼາຍທາງແຍກຢູ່. ອັນນີ້ເຮົາລ້ຽວເຂົ້າໄປທາງຂວານີ້ເລີຍ ເພື່ອເຂົ້າໄປທີ່ສະຖານີລົດໄຟ. ພໍດີຕາເວັນສ່ອງມາພີ່ນ້ອງ ຍ້ອນແສງເລີຍ. ກ່ອນຈະເຂົ້າໄປເນາະ ທຸກຄັ້ງພີ່ນ້ອງ ກໍຕ້ອງໄດ້ຈ່າຍຄ່າຜ່ານ. ຖ້າເປັນລົດນ້ອຍທຳມະດາແບບນີ້ກໍ 10,000 ກີບເນາະ. ໂອ້ຍ ຕິດ ຂອບໃຈ 10,000 ກີບຄ່າຜ່ານເນາະ ບໍ່ວ່າຈະມາຈອດຢູ່ນີ້ດົນ ຫຼືວ່າມາສົ່ງລູກຄ້າ ມາຮັບລູກຄ້າ ກໍຕ້ອງໄດ້ເສຍເງິນພີ່ນ້ອງ. ລ້ຽວເຂົ້າໄປທາງຂວາມືນີ້ເລີຍ. ຄວາມຈິງແລ້ວສາມາດເອົາລົດຂຶ້ນໄປເທິງພຸ້ນໄດ້ ແຕ່ວ່າຕ້ອງເປັນມື້ຄູ່ ມື້ຄີກ ຄືມື້ນີ້ວັນທີ 28 ເນາະ. ຄັນຖ້າປ້າຍລົດ ເລກທ້າຍຂອງປ້າຍລົດເປັນເລກຄູ່ ກໍສາມາດຂຶ້ນໄປໄດ້. ຖ້າເປັນມື້ຄີກກໍຕ້ອງທ້າຍເລກປ້າຍລົດເປັນເລກຄີກ ກໍສາມາດຂຶ້ນໄດ້ເນາະ. ມື້ນີ້ຂອງອຸ່ນໃຈຂຶ້ນບໍ່ໄດ້ ເພາະວ່າເລກທ້າຍຂອງປ້າຍເປັນເລກຄີກເນາະ. ມື້ນີ້ເປັນມື້ຄູ່ ເຮົາຕ້ອງໄດ້ຈອດຢູ່ລຸ່ມນີ້ພີ່ນ້ອງ. ລານຈອດນີ້ຖືວ່າກວ້າງຂວາງເລີຍ ບາງຄັ້ງກໍຍັງບໍ່ຢາກພໍເນາະ. ອັນນີ້ກໍໜ້າຈະເປັນນັກທ່ອງທ່ຽວທີ່ຈະຂາອອກເນາະ. ອັນນີ້ໜ້າຈະຂີ່ມາຂຶ້ນລົດໄຟເນາະ. ໂອເຄ ອຸ່ນໃຈຊິຂໍຈອດນີ້ເລີຍເນາະ. ລຽບຮ້ອຍພີ່ນ້ອງ ກໍໃຊ້ເວລາໄປໜ້ອຍດຽວເນາະ ທາງດີ 20 ນາທີພີ່ນ້ອງ ປະມານນີ້ແຫຼະ ອອກໃຈກາງເມືອງມາພີ່ນ້ອງເອີຍ. ດຽວໄປເບິ່ງບັນຍາກາດຢູ່ລອບໆເຂດນີ້ເນາະ. ບັນຍາກາດຢູ່ທີ່ສະຖານີລົດໄຟນະຄອນຫຼວງພະບາງພີ່ນ້ອງ ກໍຖືວ່າຄຶກຄື້ນຕະຫຼອດເວລາຊ່ວງນີ້. ຄຶກຄື້ນແບບນີ້ທຸກວັນເລີຍ. ຍັງຖ້ຽວທີ່ວ່າຈະມາແຕ່ນະຄອນຫຼວງວຽງຈັນມາຮອດສະຖານີແຫ່ງນີ້ປະມານ 6 ໂມງນະ ກໍຍັງບໍ່ດົນເນາະພີ່ນ້ອງ. ຕອນນີ້ກໍຖືວ່າ 5 ໂມງເຄິ່ງລະ ກໍຖືວ່າເປັນຖ້ຽວສຸດທ້າຍທີ່ວ່າມາແຕ່ນະຄອນຫຼວງວຽງຈັນກໍວ່າໄດ້ນະ. ບັນຍາກາດກໍປະມານນີ້ເລີຍພີ່ນ້ອງ ຄຶກຄື້ນຕະຫຼອດເວລາ. ກະຊິປະມານນີ້ເນາະ ອອກຈາກນະຄອນຫຼວງພະບາງມາຫາສະຖານີລົດໄຟຫຼວງພະບາງ. ເສັ້ນທາງເນາະ ຖະໜົນຫົນທາງກໍຖືວ່າແປງດີ ເກືອບວ່າ 100% ແລ້ວພີ່ນ້ອງ, ແຕ່ວ່າບາງຈຸດບາງບ່ອນກໍຍັງກຳລັງປູຢູ່ເນາະ ກຳລັງສ້ອມແປງຢູ່. ຖືວ່າສະເລ່ຍລວມແລ້ວ ຖືວ່າດີແລ້ວນະພີ່ນ້ອງເອີຍ. ກໍຊິປະມານນີ້ 10 ປາຍກິໂລແມັດ ອອກຈາກຕົວເມືອງມາຮອດສະຖານີແຫ່ງນີ້ ກໍໃຊ້ເວລາໄປພຽງແຕ່ 20 ນາທີພີ່ນ້ອງ. ທາງດີກໍບໍ່ໄດ້ໄກເນາະ ສຸດຍອດເລີຍ. ໂອເຄພີ່ນ້ອງ ກໍຂອບໃຈນະ ເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມຮັບຊົມ. ກໍຫວັງວ່າຫາກທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.